ບັນດາທ່ານແຂກທີ່ມີກຽດ ໃນຕອນນີ້ ຂະບວນແຫ່ ຂະບວນ ຈັດສະແດງຂະບວນລະຄອນຍ້ອນຍຸກ 150 ຄົນ ກຳລັງເດີນທາງຂະບວນອອກສູ່ສະໜາມ. ໃນໂອກາດນີ້ ຂໍສຽງປົບມືຕ້ອນຮັບຂະບວນຍ້ອນຍຸກ. ເຈົ້າ ບັນດາທ່ານ ພາຍຫຼັງທີ່ບັນດາທ່ານໄດ້ຮັບຊົມການນຳສະເໜີບົດເພງສາມບົດເພງຮ້ອງແລ້ວ, ປັດຈຸບັນນີ້ທາງຂະບວນແຫ່ເພື່ອທຳການສະເໜີຕົວຂອງນັກສະແດງຍ້ອນຍຸກເຖິງການກໍ່ສ້າງປາສາດຫີນວັດພູຈຳປາສັກ ຈຳນວນ 150 ຄົນ ໄດ້ອອກມາຕໍ່ໜ້າຜາໄຊແລ້ວນະ. ບັນດາທ່ານແຂກທີ່ມີກຽດ, ແຂວງຈຳປາສັກມີພື້ນທີ່ກວ້າງຂວາງ ໄດ້ກວມເອົາສອງຟາກຝັ່ງແມ່ນ້ຳຂອງ, ເປັນດິນແດນທີ່ອຸດົມສົມບູນ, ຫຼໍ່ລ້ຽງຊີວິດຊຸມຊົນມາແຕ່ອະດີດຈົນຮອດປັດຈຸບັນ. ຕາມປະຫວັດສາດແລ້ວ, ແຂວງຈຳປາສັກແມ່ນອະດີດແຫ່ງແຄວ້ນຈຳປານະຄອນ ທີ່ກຳເນີດເກີດຂຶ້ນເກືອບ 1000 ປີຜ່ານມາ, ມີອານາເຂດກວ້າງຂວາງ, ເຄີຍເປັນສູນກາງການປົກຄອງທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງຊຸມຊົນບູຮານມາແລ້ວ, ດັ່ງຈະເຫັນໄດ້ເປັນຫຼັກຖານຈາກຮ່ອງຮອຍການກໍ່ສ້າງທີ່ເປັນບູຮານສະຖານໃຫ້ແກ່ພວກເຮົາໄດ້ພົບເຫັນໄດ້ແກ່ ປາສາດຫີນວັດພູຈຳປາສັກ ພ້ອມພື້ນທີ່ເມືອງບູຮານ, ຮ່ອງຮອຍສະຖານບູຮານອື່ນໆ ທີ່ຢັງຢາຍຕາມບໍລິເວນຕ່າງໆໃນທົ່ວແຂວງ. ຂະບວນທີ່ກຳລັງແຫ່ຜ່ານຕໍ່ໜ້າຜາໄຊຢູ່ໃນຂະນະນີ້ ແມ່ນຂະບວນນັກສະແດງຈຳນວນ 150 ຄົນ ຈະປະກອບໃນບົດລະຄອນຍ້ອນຍຸກ ເປັນການໄຂຕຳນານນິທານພື້ນບ້ານຮັກສາມເສົ້າ ທ້າວບາຈຽງນາງມະໂລງ ເລື່ອງລາວຂອງພະຍາກົມມະທາ ແລະ ນາງສີດາ ຍອດຍິງຜູ້ກະຕັນຍູ ແລະ ເສຍສະຫຼະ ເປັນການສະແດງປະກອບແສງສີສຽງທີ່ຕື່ນຕາຕື່ນໃຈ ພວກຜູ້ເໝືອນກັບວ່າດາທ່ານຢູ່ໃນເຫດການນັ້ນຢ່າງແທ້ຈິງ. ຊຶ່ງການສະແດງຈະເລີ່ມແຕ່ເວລາ 19 ໂມງ ຫາ 20 ໂມງ ທີ່ເວທີສະແດງຕີນຜາສາດຫີນວັດພູ ໂຮງຊາວຫຼັງໃຕ້. ເຊີນບັນດາທ່ານເຂົ້າຮັບຊົມໄດ້ໂດຍບໍ່ເສຍຄ່າຜ່ານປະຕູແຕ່ປະການໃດ. ຂໍສຽງຕົບມືຊົມເຊີຍໃຫ້ແກ່ຂະບວນແຕ່ງຍອດ. ທ່ານແຂກທີ່ມີກຽດ, ຕໍ່ໄປນີ້ບັນດາທ່ານຈະໄດ້ພົບກັບການສະແດງບົດຍ້ອນຍຸກ ໄຂປິດສະໜາຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູຈຳປາສັກ. ອອກແບບໂຄງຮ່າງປະດິດສິດສອນ ແລະ ກຳກັບການສະແດງໂດຍ ສິລະປິນແຫ່ງຊາດ ອາຈານ ລຳທອງ ໂພທິວົງ ຮອງອຳນວຍການກອງສິລະປາກອນແຫ່ງຊາດ ພ້ອມດ້ວຍສິລະປິນດີເດັ່ນ ອາຈານ ວິປະສົງ ສຸວັນນະວົງ ຫົວໜ້າພະແນກຈັດຕັ້ງການສະແດງ ກົມສິລະປະການສະແດງ ແລະ ອາຈານ ພູເງິນ ບົວສີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຈຳປາສັກ. ນຳສະແດງໂດຍ ນ້ອງນັກສຶກສາຈາກມັດທະຍົມສົມບູນຈຳປາສັກ, ມັດທະຍົມສົມບູນໂພນງາມ, ມັດທະຍົມສົມບູນດອນຕະຫຼາດ ແລະ ຈາກວິທະຍາໄລຄູປາກເຊ, ລວມນັກສະແດງທັງໝົດ 758 ຄົນ. ໃຫ້ການກຳກັບການຝຶກຊ້ອມ ແລະ ການສະແດງໂດຍ ວິຊາການຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຈຳປາສັກ, ບັນດາຄູອາຈານຈາກມັດທະຍົມສົມບູນຈຳປາສັກ, ມັດທະຍົມສົມບູນໂພນງາມ, ມັດທະຍົມສົມບູນດອນຕະຫຼາດ ແລະ ວິທະຍາໄລຄູປາກເຊ. ປະກອບເຄື່ອງແຕ່ງກາຍອຳນວຍຄວາມສະດວກໃນການຝຶກຊ້ອມ ແລະ ການສະແດງໂດຍ ອະນຸກຳມະການການສະແດງ ແລະ ກຸ່ມບໍລິສັດຍິ່ງໂຊກໄຊ. ທັງໝົດຢູ່ພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຈຳປາສັກ. ຄັ້ງອະດີດຕະການເມື່ອ 1500 ປີກ່ອນ, ມີກະສັດຊົງພະນາມວ່າ ເທວະນິກະ ຜູ້ເກັ່ງກ້າ ໄດ້ຍົກໄພ່ພົນມາແຕ່ທາງໄກ ເຂົ້າມາສູ່ດິນແດນຈຳປາສັກ ໃນຄາວເມື່ອພື້ນທີ່ແຫ່ງນີ້ຍັງວ່າງເປົ່າ ປາສະຈາກຜູ້ຄົນອາໄສຢູ່. ດ້ວຍແຮງບັນດານໃຈ, ກະສັດອົງນີ້ໄດ້ເກີດມີສັດທາຕໍ່ສະຖານທີ່ອັນແສນອຸດົມສົມບູນ ແລະ ມະຫັດສະຈັນ ຍ້ອນການຕົບແຕ່ງຂອງທຳມະຊາດທີ່ປຽບສະເໝີເໝືອນການຈຳລອງຂອງລະບົບຈັກກະວານ ອັນປະກອບມີ ຈອມພູເກົ້າເໝືອນສະຫວັນ ສູງຕະການສຸດສຽດຟ້າ, ລອງລົງມາແມ່ນໂລກມະນຸດມີທົ່ງພຽງ, ບ່ອນຫຼໍ່ລ້ຽງຊີວາຊົນທົ່ວທັງຜອງ, ມີແມ່ຂອງສາຍທານເທບບັນດົນ, ປຽບສາຍຝົນຄວາມຊຸ່ມເຢັນເປັນຕຳນານ. ນະຄອນເສດຖາປຸລະໄດ້ປັກຖານການກໍ່ຕັ້ງ ຜາສາດຫີນໄພ່ພົນສ້າງວາງແຜວຖັນ, ໜ້າອັດສະຈັນຕຳນານບູຮານແຫ່ງຊົມພູ, ຜາສາດຫີນວັດພູຄົງຢູ່ຊົ່ວນິລັນການ. ບັນດາທ່ານແຂກທີ່ມີກຽດ, ພາຍໃຕ້ລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະຊາຊົນລາວບັນດາເຜົ່າໄດ້ມີໂອກາດເປັນເຈົ້າຂອງປະເທດຊາດຢ່າງເຕັມປ່ຽມ. ທຸກຄົນລ້ວນແຕ່ມີຄວາມພາກພູມໃຈ ແລະ ເຮັດທຸກສິ່ງຢ່າງເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ ພາຍໃຕ້ການນຳພາຂອງພັກ, ການຄຸ້ມຄອງຂອງລັດ. ພ້ອມດຽວກັນ, ມໍລະດົກມູນເຊື້ອທາງດ້ານວັດທະນະທຳ, ມູນເຊື້ອທາງປະຫວັດສາດ ແລະ ມູນມໍລະດົກທາງດ້ານທຳມະຊາດ ກໍຍິ່ງໄດ້ຮັບການເອົາໃຈໃສ່ຄຸ້ມຄອງປົກປັກຮັກສາ ແລະ ສົ່ງເສີມຄຸນຄ່າໃຫ້ດຳລົງນຳ. ແສງທອງສ່ອງຟ້າ ນະພາມີສີສົດໃສ ຄວາມມືດຫາຍໄປ ແສງທອງສ່ອງໃສເຂົ້າມາ ທົ່ວທັງອານາ ແດນລາວມີຄວາມຮົ່ມເຢັນ ຄວາມທຸກຍາກເຂັນໄດ້ຫວ່າງເວັ້ນໄປໄກ. ຊາດລາວ ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ເລືອດຫຼັ່ງອາບທໍລະນີ ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນຂອງພັກປະຊາຊົນປະຕິ ງສ່ອງໃສເຂົ້າມາ ທົ່ວທັງອານາແດນລາວມີຄວາມຮົ່ມເຢັນ ຄວາມທຸກຍາກເຂັນໄດ້ວາງເວັ້ນໄປໄກ. ຊາດລາວ ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ເລືອດຫຼັ່ງອາບທໍລະນີ ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ. ຊາວລາວບໍ່ມີວັນຫຼົງລືມໄດ້ ຕະຫຼອດຊີວິດ ຂໍອຸທິດໄວ້ນຳພັກເຮົາ ຖະໜອມຮັກບູຊາເຈົ້າ ບໍ່ມີວັນໃຫ້ໝອງເສົ້າ ພັກເອີຍ ຈົ່ງຈະເລີນ. ການເວລາທີ່ຜ່ານກາຍມານັບພັນປີ, ກາຍະພາບຂອງສະຖານບູຮານ ແລະ ໂຄງສ້າງທາງສະຖາປັດຕະຍະກຳເກືອບທົ່ວທຸກບ່ອນຊຳລຸດຊຸດໂຊມ, ເພພັງ, ສູນຫາຍໄປຕາມການເວລາ. ແຕ່ສິ່ງທີ່ຍັງເປັນອະມະຕະ ແລະ ຄົງຢູ່ຢ່າງບໍ່ມີວັນຈາງຫາຍນັ້ນ ຄືຄວາມມີຄຸນຄ່າທາງດ້ານມໍລະດົກວັດທະນະທຳ, ຄວາມມີສັດທາຢ່າງບໍ່ມີວັນເສື່ອມຄາຍຂອງປວງຊົນ ຕໍ່ສະຖານທີ່ອັນໜ້າສັກກາລະບູຊາແຫ່ງນີ້, ຊຶ່ງໄດ້ສືບທອດຈາກຫຼາຍເຊັ່ນຄົນຈົນຕາບເທົ່າເຖິງປັດຈຸບັນ. ໂດຍເລັງເຫັນເຖິງຄຸນຄ່າ ແລະ ຄວາມໝາຍສຳຄັນຄືດັ່ງກ່າວ, ພັກລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ໃຫ້ຄວາມສຳຄັນ ພ້ອມວາງນະໂຍບາຍໃນການຄຸ້ມຄອງອະນຸລັກປົກປັກຮັກສາມໍລະດົກວັດທະນະທຳຂອງຊາດໃຫ້ຄົງຢູ່ຕະຫຼອດໄປ. ແລະ ໃນທ້າຍປີ 2001 ອົງການເພື່ອການສຶກສາວິທະຍາສາດ ແລະ ວັດທະນະທຳຂອງອົງການສະຫະປະຊາຊາດ ຫຼື ຢູເນສໂກ ໄດ້ຈົດທະບຽນເອົາສະຖານບູຮານວັດພູພ້ອມພື້ນທີ່ວັດທະນະທຳຈຳປາສັກ ເຂົ້າໃນບັນຊີມໍລະດົກໂລກທາງດ້ານວັດທະນະທຳ ບົນເງື່ອນໄຂທີ່ໂດດເດັ່ນສາມປະການ ຄື ໜຶ່ງ ກຸ່ມປາສາດຫີນວັດພູ ແມ່ນຫຼັກຖານອັນໂດດເດັ່ນຂອງອາລິຍະທຳຂອມບູຮານ ໃນລະຫວ່າງສະຕະວັດທີ 7 ຫາສະຕະວັດທີ 14 ແຫ່ງຄຣິສຕະສັກກະລາດ. ສອງ ເປັນຫຼັກຖານພິສູດໃຫ້ເຫັນຢ່າງເດັ່ນຊັດທາງດ້ານຫົວຄິດປະດິດສ້າງໃນການຄົ້ນຄວ້າອອກແບບ, ເຊິ່ງເຮັດໃຫ້ການກໍ່ສ້າງນັ້ນມີຄວາມກົມກືນກັບສະພາບແວດລ້ອມທາງທຳມະຊາດອັນສວຍງາມ. ແລະ ສາມ ສິ່ງກໍ່ສ້າງບູຮານສະຖານຕ່າງໆໃນທົ່ວເຂດນີ້ ແມ່ນສະແດງເຖິງສາສະໜາຮິນດູ, ສະແດງເຖິງສາຍພົວພັນລະຫວ່າງມະນຸດກັບທຳມະຊາດ. ສິ່ງກໍ່ສ້າງຢ່າງຢາຍຈາກສາຍແມ່ນ້ຳຂອງຫາຕີນພູ ແມ່ນການອອກແບບຊັ້ນເລີດ ແລະ ຮູບປະຕິມາກຳ, ວິຈິດຕະກຳ ລ້ວນແຕ່ແມ່ນຝີມືຊັ້ນເອກ ພິສູດໃຫ້ເຫັນເຖິງອຸດົມການ ແລະ ສັດທາອັນແຮງກ້າຕໍ່ສາສະໜາ. ວາມພາກພູມໃຈໃນກຽດສັກສີຂອງຄວາມເປັນຊາດລາວ ທີ່ສະແດງໃຫ້ຊາວໂລກຮັບຮູ້ວ່າ ຊາດລາວເປັນຊາດໜຶ່ງທີ່ມີປະຫວັດສາດອັນຍາວນານ, ມີອາລິຍະທຳ, ມີວັດທະນະທຳອັນສູງສົ່ງ, ເປັນເອກະລັກຄວບຄູ່ກັບຄວາມເປັນຊາດ ຕັ້ງແຕ່ອະດີດຈົນຕາບເທົ່າເຖິງປັດຈຸບັນ, ຈົນເປັນທີ່ຍອມຮັບຕໍ່ຄຸນຄ່າມໍລະດົກດັ່ງກ່າວ ໃຫ້ກາຍເປັນມໍລະດົກແຫ່ງໂລກຢ່າງໜ້າສັນລະເສີນ.